ກູບໍ່ຖ່າຍຄລິບ ສາມາດຊິຖ່າຍໃຫ້ ເອົາເລີຍ ແລ້ວກໍເວົ້າໄປເລີຍ. ອັນນີ້ເປັນບັນຍາກາດອັນບຸນສົມໂພດພະບ້ານໜອງຂວາງເນາະ. ນາຍ ມຶງບໍ່ກິນບຸນບໍ່? ມາກິນຂອງຟຣີກັນນະທຸກຄົນ. ກິນບໍ່ກັບປຸ້ນ ໄປກິນກັບປຸ້ນ. ປຸ້ນ ຂໍນ້ຳແດ່. ເອົານ້ຳໃສ່ໃຫ້ແດ່ ເພາະວ່າມື້ໜ້າຕ້ອງໃຫ້ 200. ກິນຢູ່ຫວ່າງໃດນະ? ບຸນກັບລູກຊີ ອັນນີ້ແມ່ທູ ນ້ຳອ່ະ. ອັນນີ້ກໍທີ່ຕ້ອງ ຂອບໃຈເດີ ຂອບໃຈ. ເອົາລູກແມ່ທູ. ເອົາຂະໜົມ ມືວ່າງ ແລ້ວຈັ່ງເອົາໄປກິນຢູ່ພຸ້ນ. Hello. ໄປກິນຢູ່ນາງວັງພຸ້ນ ຢູ່ພຸ້ນ. ມາທຸກຄົນ ມາກິນຂອງຟຣີຢູ່ວັດບ້ານໜອງຂວາງເນາະ ເພິ່ນ ດຽວໄປເອົາຂະໜົມກັນເດີ. ບໍ່ທັນຕ່ອຍແລ້ວນະ ສະຫວັດນີ້ໄມ່ລ້ຽງແລ້ວນະຄະ. ດອກກິນຢູ່ນີ້ນະດອກ ຫຍັງວ່າ ແກງໜໍ່ໄມ້ ເຂົ້າຈີ່. ເອົາສອງສາມອັນ ເອົາຈັກສີ່ອັນກໍໄດ້ ສີ່ອັນ. ກໍມາຕັ້ງກຸ່ມກິນຢູ່ນີ້ເນາະ ກຸ່ມເຮົາກໍມີແຕ່ສາມຄົນເນາະ. ອ້າວ ອາຍ ແກ້ມອາຍຄືງາມຄືອາແທ້. ມາ ມາ ເອົາ ມີອັນຕັ້ງເນາະ. ແຕ່ບໍ່ມີເງິນໃຫ້. ນີ້ກໍເປັນບ່ອນເຂົາເຈົ້າຕົ້ມນ້ຳກາເຟເນາະ. ຊິພາມາເບິ່ງບັນຍາກາດເນາະທຸກຄົນເນາະ. ມື້ນີ້ກໍບໍ່ໄດ້ຖືໄມມາເລີຍເນາະ ແມ່ນຊິມາກິນຂອງຟຣີ ກໍເລີຍຖືໂອກາດຖ່າຍຄລິບໄປເລີຍເນາະທຸກຄົນ. ກໍມີຫຼາຍບ້ານຫຼາຍເມືອງເຂົ້າມາເນາະ. ສຳລັບສາວໜຶ່ງເອງກໍບໍ່ໄດ້ລົງມາເນາະ ຫຼານລົງມາ. ກະຊິມີປະມານນີ້ເນາະ ກະຫຼາຍບ້ານຫຼາຍເມືອງມາ ຈອດເຕັມເລີຍເນາະທຸກຄົນເນາະ. ຢາກອະນຸໂມທະນາທານ ເງິນ ຄຳ ຕ້ອນໃຊ້ ກໍໄດ້ ເຂົ້າໄປທາງໃນເນາະ ເບິ່ງເນາະ. ແຕ່ເພິ່ນທີ່ມາບອກຊື່ ເປັນແມ່ຂາວ ພວກຂາວ ໃຫ້ລົງມາລົງທະບຽນທັງພີ້ ທັງຫົວສິນພີ້ແຫຼະ. ເບິ່ງຫຼານຢູ່ເຈໃດເນາະ. ນີ້ເປັນງານບຸນສົມໂພດພະຢູ່ບ້ານດົງຂວາງເນາະທຸກຄົນເນາະ. ມື້ອື່ນເຊົ້າກະຊິໄດ້ໃສ່ບາດເນາະ. ກະຊິມີບັນຍາກາດປະມານນີ້ເນາະ. ແຂກກຳລັງເຂົ້າມາເລີຍເນາະ. ບໍ່ຮູ້ວ່າຫຼານນ້ອຍຢູ່ທາງໃດ. ສົງໄສຊິຢູ່ທາງໃນພຸ້ນແຫຼະ. ເຫັນແລ້ວ ເຫັນແລ້ວ ເຫັນກະເປົາ ກະເປົາເນາະ. ເຫັນກະເປົາແຕ່ບໍ່ເຫັນຫຼານ ຈັກຢູ່ແຈໃດ. ສົງໄສໄປຫາກິນ ບໍ່ທັນໄດ້ມາເນາະ. ມາລົງທະບຽນເດີ. ແຕ່ວ່າສິ່ງທີ່ແລະ ກຳມະການເພິ່ນໄດ້ຈຳນວນຜູ້ມີໃຈໃສ່ສັດທາ. ອັນນີ້ກໍເປັນບ່ອນຈອດລົດ ຜູ້ທີ່ມາສົມໂພດພະເນາະ ມີແຕ່ລົດໃຫຍ່ເຕັມເລີຍເນາະ. ນີ້ເຂົາເຈົ້າບໍ່ທັນໄດ້ມາເບິດເນາະ. ຫຼານນ້ອຍມາຫາກິນທັງທີ. ກິນນົມກິນນ້ຳຢູ່ ກິນນ້ຳ. ສາມຖ້ວຍສຸດທ້າຍເດີ ສາມຖ້ວຍສຸດທ້າຍ ເອົາໄປແມ່ ໄດ້ໄໝ? ຊິມາກິນຢູ່ພີ້. ມີກະທິແລ້ວບໍ່? ເຝີເຢັນນະ. ຂອບຄຸນແນ່ ເຈົ້ານີ້ແຊບນະທຸກຄົນ ແຊບ ຕິດໃຈ. ຢູ່ເດັກນ້ອຍແລ້ວ. ເປັບຊີເດີ ໂຄກເດີ ນ້ຳຂຽວ ນ້ຳແດງກໍມີເດີ. ເບິດແລ້ວ ເບິດເລີຍເດີນີ້. ກິນອັນນີ້ ຂອບໃຈ. ຊື້ກະປຸ້ນແດ່. ຊິໄດ້ເມືອແລ້ວເນາະທຸກຄົນເນາະ ມາເລາະເບິ່ງບັນຍາກາດຊື່ໆເນາະ. ຄັບ. ອ້າຍ ມັນຄວ້ຳເດ້ລູກເອີຍ. ຫາກະເລີ່ມຫຍິບມື້ນີ້ມື້ວານ ບໍ່ໄດ້ອັນນັ້ນບໍ? ໄວ້ຢູ່ສົມໂພດບໍ? ໄປຍັງເມືອຈັກເມັດບໍ່ລູກ? ອ້າຍຊິໄປນຳເອື້ອຍບໍ່? ນີ້ເປັນທາງອອກເນາະ ທາງອອກທາງຫຼັງວັດ. ຖືຜ້າຫົ່ມຫຼາຍໆ ແມ່ໝໍຈັ່ງບໍ່ໜາວ.